ນ້ອຍຂາດສານອາຫານຍັງເປັນບັນຫາດ້ານໂພຊະນາການຕົ້ນຕໍໃນປະເທດລາວ, ໂດຍສະເພາະໃນເຂດຊົນນະບົດ, ເຊິ່ງຈາກສະຖິຕິທາງການໄດ້ລະບຸວ່າ ອັດຕາການຂາດສານອາຫານຂອງເດັກຕ່ຳກວ່າ 5 ປີ ສູງເຖິງ 33 ສ່ວນຮ້ອຍ, ໃນຂະນະອັດຕານ້ຳໜັກຕ່ຳກວ່າມາດຕະຖານມີເຖິງ 21 ສ່ວນຮ້ອຍ ແມ່ນມາຈາກການຂາດສະບຽງອາຫານທີ່ມີໂພຊະນາການສູງ. ດັ່ງນັ້ນ, ໂຄງການເຄຍຈຶ່ງມີກິດຈະກຳໃນການສົ່ງເສີມການເຮັດສວນຄົວ ເພື່ອສະໜອງເຂົ້າໃນການແຕ່ງກິນໃຫ້ແມ່ ແລະ ເດັກ. ສວນຄົວໂພຊະນາການແມ່ນປະກອບດ້ວຍພືດ 18 ຊະນິດ, ໝູນວຽນປູກໃນສອງລະດູ ເຊັ່ນ ພືດລະດູແລ້ງປະກອບມີ ຜັກກາດຊອມ, ຜັກກາດຕີນໝີ, ຜັກຫົມ, ຜັກບົ້ງ, ຜັກປັງ, ຖົ່ວພູມ, ຖົ່ວພູ ແລະ ຖົ່ວລັນເຕົາ. ພືດລະດູຝົນປະກອບດ້ວຍ ຖົ່ວຂຽວ, ຜັກອີຫຸມ, ຕົ້ນແປ້ງນົວ, ໝາກອຶ, ໝາກຫຸ່ງ, ມັນດ້າງ, ງາດຳ ແລະ ໝາກສົມພໍດີ. ຜັກທັງ 18 ຊະນິດແມ່ນງ່າຍໃນການປູກ ແລະ ມີຄຸນຄ່າທາງໂພຊະນາການສູງ, ເຊິ່ງສາມາດນຳມາປຸງແຕ່ງເປັນອາຫານໄດ້ຢ່າງຫຼາກຫຼາຍ. ໂຄງການ ປສກ ເຮົາໃຫ້ແນວພືດພັນເນາະ, ມີຜັກບົ້ງ, ຜັກກາດ ແລ້ວກະໝາກອຶ, ຖົ່ວຂຽວ. ສວນຄົວຂ້າພະເຈົ້າມີຂະໜາດ 7 ຄູນ 10 ເນາະ, ຂ້າພະເຈົ້າໄດ້ປູກມີຜັກກາດ, ຜັກບົ້ງເນາະ, ແລ້ວກະນອກນັ້ນກະມີໝາກຖົ່ວເນາະ ທີ່ໄດ້ປູກ ແລ້ວກະສົມພໍດີ. ສຳລັບການປູກຜັກສວນຄົວຂອງຂ້າພະເຈົ້າເນາະ ກະຖືວ່າໄດ້ຫຼຸດຕົ້ນທຶນເນາະ ໃນການໃຊ້ຈ່າຍໃນຄົວເຮືອນເນາະ. ຫຼັກໆນີ້ ຄັນວ່າເຮົາຊື້ໃນທ້ອງຕະຫຼາດກະບໍ່ຕ່ຳລະດັບ 50-60 ຕໍ່ມື້ເນາະ, ແຕ່ວ່າເຮົາໄດ້ປູກພືດຜັກສວນຄົວກະຫຼຸດຜ່ອນໄປ, ກະຖືວ່າເຮົາໄດ້ໃຊ້ຈ່າຍຢູ່ປະມານ 10 ຫາ 20 ພັນເນາະ ໃນການໃຊ້ຈ່າຍ. ກ່ຽວກັບຝຸ່ນບົ່ມຫັ້ນ ແຕ່ກີ້ຫັ້ນແມ່ນບໍ່ໄດ້ເຮັດ, ແມ່ນເວລາປູກຜັກຈັ່ງຊີ້ ແມ່ນປູກ ເຫັນຝຸ່ນຢູ່ໃສກໍແມ່ນໃສ່ໄປເລີຍຫັ້ນນະ. ນັບແຕ່ມີຄູຝຶກເຂົ້າມາ ເພິ່ນຈະສອນວິທີເຮັດຝຸ່ນບົ່ມມາຫັ້ນ ກໍເລີຍເຖິງຊິບໍ່ໄດ້ 100 ຫັ້ນນະ ແຕ່ໄດ້ປະຕິບັດຕາມເພິ່ນເຮັດຢູ່ ຕາມເພິ່ນສອນຢູ່ຫັ້ນນະ. ຄິດວ່າຄຳວ່າຝຸ່ນແຕ່ກີ້ຫັ້ນນະ ຄິດແມ່ນຊິແມ່ນແຕ່ຂີ້ງົວຂີ້ຄວາຍຈັ່ງຊີ້ຫັ້ນນະ, ແຕ່ວ່າສຸດທ້າຍບໍ່ແມ່ນ. ເສດພືດຜັກຕ່າງໆ ເຮົາມາໝັກຫັ້ນ ເຮົາມາອັນນັ້ນຫັ້ນ ສາມາດເປັນຝຸ່ນໄດ້ຄືກັນຫັ້ນນະ. ໃສ່ຝຸ່ນບົ່ມນີ້ເຫັນວ່າຜັກຄືຈັ່ງຊີ້ແລ້ວມັນຂຽວ ຂຽວໄວ. ຖ້າວ່າເຮົາບໍ່ໃສ່ຝຸ່ນບົ່ມນີ້ ເຮົາຈະໃສ່ແບບຝຸ່ນທຳມະດາ ບາງທີຜັກເຮົາຕາຍອີ່ຫຍັງຫັ້ນນະ. ຖ້າວ່າເຮົາໃສ່ຝຸ່ນບົ່ມນີ້ ມັນຈະ ພະຍາດຂອງຜັກຫັ້ນອາດຈະຫຼຸດລົງ ເນື່ອງຈາກວ່າເຮົາໃສ່ກາກນ້ຳຕານນຳ ແລ້ວກະອັນນັ້ນຫັ້ນນະ. ຖືວ່າເຫັນຜົນໄວກວ່າຫັ້ນນະ, ຖືວ່າດີເລີຍສຳລັບນ້ອງຫັ້ນນະ. ເພາະວ່າເຮົາມີສວນຄົວປະຈຳຢູ່ເຮືອນເຮົາແລ້ວເດ້, ຖືວ່າເຮົາເຮັດເອງໄດ້ກິນເອງພາຍໃນເຮືອນຫັ້ນນະ. ສຳລັບການມີສວນຄົວໃນເຮືອນເນາະ ກະຖືວ່າລູກໄດ້ກິນພືດຜັກຫຼາຍຂຶ້ນກວ່າເກົ່າເນາະ, ຈາກແຕ່ກ່ອນທີ່ວ່າເຮົາບໍ່ໄດ້ປູກເນາະ, ລູກໃຫຍ່ຂຶ້ນມາກະຖືວ່າໄດ້ກິນພືດຜັກ ໄດ້ບຳລຸງເນາະ, ໄດ້ມີວິຕາມິນຫຼາຍຢ່າງໃນພືດຜັກເນາະ, ເຮັດໃຫ້ລູກໄດ້ກິນອາຫານ ຫຼືວ່າພືດຜັກທີ່ວ່າມີຄຸນປະໂຫຍດຕໍ່ລູກເນາະ. ທີ່ວ່າໄດ້ມີສວນຄົວເນາະ, ລູກໄດ້ກິນພືດຜັກ ກະສັງເກດເຫັນວ່າລູກໄດ້ຂັບຖ່າຍສະດວກດີຂຶ້ນກວ່າເກົ່າເນາະ, ເປັນຕົ້ນຄືໝາກຫຸ່ງ, ຜັກຕະມິນບໍ ພວກໝາກອຶຕ່າງໆເນາະ ທີ່ວ່າໄດ້ກິນແລ້ວຂັບຖ່າຍສະດວກດີ. ແລະ ທີ່ວ່າຂໍ້ອັນຫຍຸ້ງຍາກຫັ້ນ ແມ່ນເວລາເຮົາເຮັດສວນຄົວ ອັນໜຶ່ງນີ້ມີແມງໄມ້, ອັນທີສອງແມ່ນເລື່ອງນ້ຳເນາະ, ຂອງວ່າຢູ່ໃນເມືອງຫັ້ນ ເຮົາອາໄສແຕ່ນ້ຳປະປາສ່ວນຫຼາຍເນາະ, ມັນບໍ່ໄດ້ມີນ້ຳຫ້ວຍ, ສວນຄົວມັນຢູ່ຫຼັງບ້ານ. ໃນຂໍ້ຫຍຸ້ງຍາກອັນທີສາມ ແມ່ນເວລາຝົນຕົກຫັ້ນ ສ່ວນຫຼາຍຫັ້ນ ຫຼັງບ້ານຫັ້ນ ນ້ຳມັນອັ່ງ ມັນຖ້ວມ. ອັນນີ້ຂໍ້ຫຍຸ້ງຍາກ, ແຕ່ວ່າວິທີແກ້ໄຂຫັ້ນ ຢາກໃຫ້ອັນທາງໂຄງການຫັ້ນຊ່ວຍວິທີແກ້ໄຂບ່ອນທີ່ວ່າມີອັນທໍ່ບໍ່ລະບາຍນ້ຳ ອັນໜຶ່ງ, ອັນສອງກະຢາກໄດ້ມຸ້ງຜ້າກັນແສງຫັ້ນ ເຮືອນຮົ່ມ ອັນນີ້. ແລ້ວກະມີແນວອຸປະກອນທີ່ວ່າເຮົາເຮັດສວນຄົວຫັ້ນ ເປັນປະເພດຈົກອີ່ຫຍັງຫັ້ນນະ ແບບໂຕເຮົາຂຸດ ຢາກໃຫ້ເພີ່ມເຕີມໂຕນັ້ນ. ຈາກເມັດພັນນ້ອຍໆ ສູ່ໂຕະອາຫານທີ່ອຸດົມສົມບູນ, ຈາກຄວາມບໍ່ຮູ້ສູ່ການເປັນຄູສອນ, ຈາກຄອບຄົວທີ່ຂາດໂພຊະນາການ ສູ່ຊຸມຊົນທີ່ເຂັ້ມແຂງ. ນີ້ແມ່ນ ມ່ນເລື່ອງລາວຄວາມສຳເລັດຂອງສວນຄົວໂພຊະນາການແຂວງເຊກອງ. ຂອບໃຈທຸກຄົນທີ່ເຂົ້າຮ່ວມ ແລະ ຮ່ວມກັນສ້າງອະນາຄົດທີ່ດີກວ່າ ແລະ ເລີ່ມຕົ້ນຈາກສວນຄົວບ້ານເຮົາ.